ກະຊວງກະສິກຳ ແລະ ສິ່ງແວດລ້ອມ ຮ່ວມກັບອົງການປົກຄອງສີ່ແຂວງ ເລັ່ງສະກັດກັ້ນໄຟໄໝ້ລາມປ່າຢູ່ເຂດພູເຂົາຄວາຍ ແລະ ພູພະນັງ. ວັນທີ 20 ເມສາ 2026 ທີ່ແຂວງວຽງຈັນ ໄດ້ຈັດກອງປະຊຸມຊຸກຍູ້ຕິດຕາມການຈັດຕັ້ງປະຕິບັດຄຳສັ່ງເລກທີ 11/ນຍ ແລະ ຕິດຕາມສະພາບໄຟໄໝ້ລາມປ່າຢູ່ເຂດອຸທິຍານແຫ່ງຊາດພູເຂົາຄວາຍ ແລະ ປ່າສະຫງວນແຫ່ງຊາດພູພະນັງ ໂດຍການເປັນປະທານຮ່ວມຂອງທ່ານປະລິນຍາເອກ ລິນຄຳ ດວງສະຫວັນ ລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ ແລະ ທ່ານ ພູທະນູເພັດ ໄຊສົມບັດ ປະທານສະພາປະຊາຊົນແຂວງວຽງຈັນ, ມີບັນດາຮອງຄະນະອົງການປົກຄອງແຂວງວຽງຈັນ, ບໍລິຄຳໄຊ, ໄຊສົມບູນ ແລະ ນະຄອນຫຼວງວຽງຈັນເຂົ້າຮ່ວມ. ອີງຕາມບົດລາຍງານຕົວຈິງຈາກແຂວງວຽງຈັນ, ເນື້ອທີ່ປ່າໄມ້ທົ່ວແຂວງມີທັງໝົດ 677,329 ເຮັກຕາ. ນັບແຕ່ຕົ້ນປີ 2026 ຈົນເຖິງວັນທີ 7 ເມສາ ໄດ້ເກີດເຫດໄຟໄໝ້ປ່າໃນ 10 ເມືອງ, ສ້າງຄວາມເສຍຫາຍແກ່ເນື້ອທີ່ປ່າໄມ້ເຖິງ 3,117 ເຮັກຕາ. ເມືອງທີ່ໄດ້ຮັບຜົນກະທົບຫຼາຍກວ່າໝູ່ແມ່ນເມືອງແກ້ວອຸດົມ ເສຍຫາຍ 520 ເຮັກຕາ ແລະ ເມືອງຫີນເຫີບ ເສຍຫາຍ 494 ເຮັກຕາ, ກວມເອົາເຂດປ່າສະຫງວນແຫ່ງຊາດພູພະນັງ. ສິ່ງທ້າທາຍສຳຄັນແມ່ນສະພາບພູມສັນຖານທີ່ຊັນ, ອຸປະກອນຮັບໃຊ້ບໍ່ພຽງພໍ ແລະ ງົບປະມານສຸກເສີນຍັງມີຈຳກັດ. ເພື່ອແກ້ໄຂບັນຫາດັ່ງກ່າວຢ່າງເດັດຂາດ, ທ່ານລັດຖະມົນຕີໄດ້ເນັ້ນໃຫ້ຄະນະຮັບຜິດຊອບ ແລະ ພາກສ່ວນກ່ຽວຂ້ອງສຸມໃສ່ວຽກງານຈຸດສຸມດັ່ງນີ້. ໜຶ່ງ, ການບັງຄັບໃຊ້ກົດໝາຍໂດຍຈັດຕັ້ງປະຕິບັດຄຳສັ່ງເລກທີ 11/ນຍ ແລະ 15/ນຍ ຢ່າງເຂັ້ມງວດ, ຕີລາຄາຄືນຜົນໄດ້ຮັບ ແລະ ຂໍ້ຄົງຄ້າງ ເພື່ອແກ້ໄຂປາກົດການຫຍໍ້ທໍ້ໃນການບຸກລຸກປ່າໄມ້ໃຫ້ເດັດຂາດ. ສອງ, ພິຈາລະນາການບັນຈຸພະນັກງານຄຸ້ມຄອງປ່າໄມ້ໃຫ້ສອດຄ່ອງກັບຫຼັກການສາກົນ, ໂດຍເນັ້ນໃສ່ກຳລັງພົນຢູ່ຂັ້ນເມືອງ ແລະ ເຂດອຸທິຍານ ໃຫ້ກວມເອົາ 65 ຫາ 80 ເປີເຊັນຂອງພະນັກງານທັງໝົດ. ສາມ, ມາດຕະການໄລຍະຍາວ ຕ້ອງສ້າງແຜນດຳເນີນງານທີ່ເປັນຮູບປະທຳ, ຍົກລະດັບຄວາມຮູ້ໃຫ້ແກ່ຄະນະຕອບໂຕ້ໄພພິບັດຂັ້ນບ້ານ ແລະ ສ້າງກອງທຶນສຸກເສີນເພື່ອຮັບໃຊ້ວຽກງານນີ້ໂດຍສະເພາະ.